ຽນນີ້ແຫຼະ. ທຸກຄົນລອງຄິດເບິ່ງ ຖ້າວ່າເຮົາມີງົບຫຼາຍສ່ຳນີ້ເນາະ ເຮົາໄປໄມ້ລະ 1 ຫຼຽນ ເສຍລະຄູນເປັນ 2 ຫຼຽນ ຄູນເປັນ 4 ຫຼຽນ 8 ຫຼຽນ 16 32 ຄູນ ຄູນ ຄູນຂຶ້ນໄປນີ້ ງົບ 2000 ນີ້ປະມານ 10 ປາຍໄມ້ເນາະ ຄູນໄດ້ປະມານ 10 ປາຍອໍເດີ. ຖ້າເຮົາບໍ່ພາດເກີນ 10 ໄມ້ຕິດ ເຮົາຊິເທຣດຈັ່ງໃດເຮົາກໍມີກຳໄລເນາະ ນັ່ງເຝົ້າກາບເບິດມື້ເບິດເວັນກໍມີກຳໄລເນາະ. ອັນນີ້ກໍຄືຂໍ້ດີຂອງການຄູນເງິນເນາະ. ແຕ່ວ່າເຮົາມີງົບນ້ອຍ ເຮົາບໍ່ສາມາດຄູນໄດ້ ຫຼັກໆເນາະ ເຮົາຕ້ອງເທຣດໃຫ້ມີອັດຕາຊະນະທີ່ສູງ ເທຣດໃຫ້ວິນຫຼາຍກວ່າເສຍ ເວົ້າງ່າຍໆເນາະ. ຖ້າວ່າເສຍຫຼາຍກວ່າວິນລະ ງົບນ້ອຍນີ້ມັກທີ່ຈະຂາດທຶນເນາະ. ໂອເຄ ມາທຸກຄົນເນາະ ດຽວມາເລີ່ມເລີຍເນາະ. ກ່ອນອື່ນຂ້ອຍກະຂໍຢ້ຳກ່ອນເນາະ ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິ້ງເທຣດຂອງຂ້ອຍໃນຮອບນີ້ເນາະ ກະທຸກໆເທື່ອເນາະ ຢາກແນະນຳໃຫ້ທຸກຄົນເຂົ້າມາຮ່ວມສຶກສາ ເອົາເງິນເດໂມອອກມາຝຶກເທຣດນຳກັນໄດ້ເນາະ. ໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ໃຫ້ວິເຄາະໄປນຳກັນເດີທຸກຄົນເດີເນາະ. ເຮົາວິເຄາະຕົງຈະອອກຕາມ ບໍ່ຕົງກໍສວນໄດ້ເນາະ ຕາມໄດ້ສວນໄດ້ເລີຍ. ທຸກຄົນຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເອົາງ່າຍໆ ຢາກເທຣດນຳຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ຄັນວ່າຂ້ອຍເທຣດເສຍ ທຸກຄົນເສຍນຳ ມາໂທດກັນນີ້ບໍ່ໄດ້ເດ້ທຸກຄົນເນາະ. ຖ້າงั้ນກໍມາ ເງິນຂອງເຮົາເນາະ ເຮົາຕັດສິນໃຈດ້ວຍຕົວເອງ ຖືວ່າເປັນການດີ. ຣີເຟຣຊໜ້າຈໍບາດໜຶ່ງ ເພື່ອຄວາມໄວເນາະ. ໂອເຄ ໂອ້ ເປັນແທ່ງທຽນທີ່ງາມເດີທຸກຄົນເດີເນາະ. ຊັດເຈນແບບນີ້ງາມໆເລີຍເນາະ. ແຕ່ວ່າຊ່ວງນີ້ນີ້ກະມາເບິ່ງນຳກັນເນາະ ວ່າມັນຈະເປັນໃນລັກສະນະໄຊເວ ຫຼືວ່າເປັນເທຣນ ເປັນເທຣນກະບໍ່ຄ່ອຍປານໃດເນາະ ເພາະວ່າອິນດິເຄເຕີຕົວນີ້ກະຕັດກັນຂຶ້ນປຶບ ແລ້ວກະຕັດກັນລົງມາແປັບດຽວເລີຍເນາະ. ຖ້າงั้ນກະມາເບິ່ງພາບລວມໃຫຍ່ໆເນາະ ພາບລວມໃຫຍ່ໆກະຍັງເປັນໄຊເວເນາະ ຍັງເປັນໄຊເວ. ໂອເຄ ມາ ໂອເຄທຸກຄົນເນາະ ຕົ້ນທຶນ 2000 ຫຼຽນນີ້ ຂ້ອຍຈະໄປອໍເດີລະ 20 ຫຼຽນເດີເນາະ. ໄປໜ້ອຍໆເນາະ ໄປໜ້ອຍໆ. ມາທຸກຄົນເນາະ ອໍເດີນີ້ ອໍເດີແລກເດີ ຂ້ອຍຈະຂໍຕາມຊື້ໄປກ່ອນ. ມາ ເຂົ້າອໍເດີຊື້ໄປຕາມເນັດວອລຸ່ມເດີ ສຳລັບແທ່ງນີ້ເນາະ. ແລະມັນເປັນຂຽວເນາະ ແລ້ວກະລົງມາແດງຍາວຈັ່ງຊີ້ ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່ ຫຼືວ່າຈັ່ງໃດເນາະ. ສຳລັບແທ່ງນີ້ລອງຕາມເບິ່ງທຸກຄົນເນາະ ແຕ່ລະເທັກນິກເນາະ ແຕ່ລະອິນດິເຄເຕີມັນກະໃຊ້ໄດ້ຜົນ ຖ້າວ່າເຮົາໃຊ້ຖືກຊ່ວງຂອງກຣາຟເນາະ. ຖ້າວ່າຊ່ວງທີ່ມັນບໍ່ໄດ້ຜົນກະ ເຮົາກະປ່ຽນເທັກນິກໃໝ່ເນາະ ມີຫຼາຍເດ້ເນາະ. ຈັ່ງໃດລູກ ສະຫຼັບຂຶ້ນໄປໄດ້ບໍ່? ໄດ້ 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 ແທ່ງນີ້ໄດ້ນະ ຂຽວໜ້ອຍກະຂຽວ ປຶບ ໂອ້ໂຫ ອໍເດີແລກແຮງມາ ນີ້ເດ້ ໄດ້ກຳໄລມາ 19 ຫຼຽນແລ້ວເນາະທຸກຄົນເນາະ. 19 ຫຼຽນແລ້ວໃດ໋ ບໍ່ໄດ້ໜ້ອຍເດ້ເນາະ 19 ຫຼຽນນີ້ໃດ໋ເນາະ 400,000 ປາຍແລ້ວທຸກຄົນເນາະ. ຄິດເບິ່ງດີໆເດ້ເນາະ ເຮົາເທຣດ 1 ນາທີໄດ້ 400,000 ປາຍເນາະ ຫາເງິນຢູ່ໃສມັນໄດ້ເນາະ. ນີ້ແຫຼະ ຖ້າงั้ນນີ້ເຮົາຕ້ອງເຫັນເຖິງກຳໄລນຳເນາະ ເວລາເຮົາໄດ້ຫຼາຍເຮົາກໍບໍ່ໂລບເນາະ. ໂອເຄ ປັບເງິນ ອູ້ ອໍເດີນີ້ ທຸກຄົນເນາະ ອໍເດີນີ້ຂໍຊື້ບາດໜຶ່ງເດີ ຊື້ບາດໜຶ່ງ. ອຸ້ຍ ຂຶ້ນມາຂຽວຕອນທ້າຍເນາະທຸກຄົນເນາະ ຂຶ້ນມາຂຽວຕອນທ້າຍ. ສາເຫດທີ່ວ່າຊື້ເນາະ ທີ່ຈິງກໍເຫັນວ່າແຮງຊື້ມັນຜັກດັນລາຄາຂຶ້ນໄປເລື້ອຍໆ ເລື້ອຍໆເນາະ. ແທ່ງນີ້ຄິດວ່າມັນຈະເປັນແດງເດ້ເນາະ ແຕ່ວ່າສຸດທ້າຍມັນກໍຂຶ້ນໄປຂຽວເສີຍ. ມາເບິ່ງນຳກັນ ກໍມີໂອກາດເປັນໄປໄດ້ເນາະ ເພາະວ່າຊ່ວງນີ້ນີ້ ຖ້າມັນເປັນແທ່ງທຽນຂຽວ ມັນຈະຂຶ້ນຂຽວຫຼາຍໄມ້ເນາະ ລົງມາແດງ ມັນກໍຊິລົງມາແດງຫຼາຍໄມ້ຫັ້ນນະເນາະ ຂຶ້ນໄປຫຼາຍໄດ້. ໂອ້ ງາມເລີຍ ແທ່ງນີ້ງາມ ງາມເລີຍ. ໂອ້ໂຫ ສອງອໍເດີແລກແຮງມາ. ສັງເກດເບິ່ງແທ່ງທຽນເດີທຸກຄົນເດີ ຖ້າແທ່ງທຽນຍາວແບບນີ້ນີ້ ມີຄົນເທຣດຊື້ເທຣດຂາຍຄ່ອນຂ້າງທີ່ຈະແຮງຫຼາຍເດີເນາະ ໃນຈຳນວນທີ່ຫຼາຍເນາະ ເຮັດໃຫ້ບິດຄອຍມີການເຄື່ອນທີ່ເປັນແທ່ງທຽນທີ່ຍາວເນາະ. ໂອເຄ ມາ ອໍເດີນີ້ມາເບິ່ງຕອນທ້າຍນຳກັນເດີ ດຽວເບິ່ງກ່ອນວ່າມັນຈະນິ່ງບໍ່. ໂອເຄ ເອົາ ຂໍຊື້ບາດໜຶ່ງເດີທຸກຄົນເດີ ຕາມຊື້ອີກກ່ອນ ເພາະວ່າມັນລົງມາຍາວຈັ່ງຊີ້ ມີໂອກາດສະຫຼັບໄດ້ເດ້ເນາະ. ແທ່ງທຽນມັນຄ່ອນຂ້າງທີ່ຈະໃກ້ຄຽງກັນເລີຍເນາະ ແຕ່ວ່າແທ່ງທຽນແດງຈະຍາວກວ່າໜ້ອຍໜຶ່ງເນາະ ຍາວກວ່າໜ້ອຍໜຶ່ງ ສະແດງວ່າແຮງຂາຍນີ້ມາຫຼາຍເຕີບເນາະ ແຕ່ວ່າເນັດວອລຸ່ມກໍຊີ້ລົງເນາະ. ຖ້າຊ່ວງນີ້ໄຊເວເດີທຸກຄົນເດີ ມີໂອກາດສະຫຼັບຂຶ້ນໄປໄດ້ເນາະ. ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່? ຈັ່ງໃດລູກ? ມັນຄ່າອີ່ຫຍັງວະ ຂຶ້ນໄປຕິ. ໄດ້ບໍ່? ຂຽວໄດ້ບໍ່? ສາມອໍເດີ ປຶບ. ໂອ້ ບໍ່ໄດ້ສາມໄມ້ຕິດສາມທຸກຄົນເນາະ. ໂອ້ ຂຶ້ນບໍ່ໄດ້ເນາະແທ່ງນີ້ ຂຶ້ນບໍ່ໄດ້ເສີຍ. ໂອ້ ວ່າຊິເອົາຈັກຫ້າໄມ້ຕິດຊັ້ນດອກ. ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ປັບເງິນເນາະທຸກຄົນເນາະ ປັບເງິນ. ເຕືອນເຊຟໆໄປກ່ອນ ມາ. ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຂໍຕາມຊື້ອີກບາດໜຶ່ງ ຕາມຊື້ອີກບາດໜຶ່ງ ຕາມຊື້ກ່ອນບາດໜຶ່ງເນາະ. ທີ່ຈິງກະອັນຕະລາຍຢູ່ ແຕ່ວ່າເຫັນວ່າແທ່ງທຽນແດງມັນນ້ອຍເນາະ. ອ້າວ ທະລຸລົງມາລະບາດນີ້ເນາະ. ໂອ້ຍ ໂອ້ ຄິດວ່າມັນຊິລົງມາແດງຍາວລະ. ໂອ້ ທຸກຄົນເນາະ ເສຍດາຍ ເສຍດາຍ. ແຕ່ວ່າເສັ້ນໂຕນີ້ຕັດລົງມາແລ້ວທຸກຄົນເນາະ ເສັ້ນໂຕນີ້ຕັດລົງມາແລ້ວ. ສວນເນັດວອລຸ່ມໄປຈັກບາດ. ຈັ່ງໃດອໍເດີນີ້? ໂອ້ ທຸກຄົນເນາະ ໂອ້ ໜ້າຈະຂຶ້ນບໍ່ທັນເນາະ ຂຶ້ນບໍ່ທັນ. ເພາະວ່າຈຸດນີ້ເນາະ ເຮົາສັງເກດເບິ່ງດີໆເນາະ ເມື່ອກີ້ນີ້ກະ ຖ້າເປັນໄປໄດ້ທຸກຄົນເນາະ ເຮົາບໍ່ຈຳເປັນຕ້ອງເຂົ້າອໍເດີຊະ ແທ່ງທຽນມັນນ້ອຍເກີນໄປເນາະ. ຈຸດນີ້ ໂອເຄ ເສັ້ນໂຕນີ້ຕັດລົງມາເນາະ ມີໂອກາດເປັນຂາລົງຕໍ່. ມາ ທຸກຄົນເນາະ ອໍເດີນີ້ຄູນເງິນເປັນໄມ້ທີສາມເດີເນາະ. ອໍເດີນີ້ ໂອເຄ ຂາຍເດີ ຂາຍ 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 ຈັດຂາຍເລີຍ ອໍເດີນີ້ເນາະ ເພາະວ່າເປັນແທ່ງທຽນພັກໂຕຂອງຂາລົງຈັ່ງຊີ້ໄດ໋ເນາະ. ສີ່ແທ່ງທຽນເນາະ ສີ່ແທ່ງທຽນແດງ ແລ້ວກໍມາພັກໂຕຂຽວ. ຖ້າເປັນຂາລົງແທ້ເດີທຸກຄົນເດີ ມັນຈະລົງມາເປັນແດງໄດ້ເນາະ ສຳລັບແທ່ງນີ້ເດີ ເພາະວ່າມັນພັກໂຕແລ້ວມັນຊິລົງຕໍ່ເນາະ ຖ້າເປັນຂາລົງໄດ໋. ແຕ່ວ່າຊ່ວງນີ້ກໍຊ່ວງກ້ຳກຶ່ງເນາະ ຊ່ວງໄຊເວເດ້. ມາ ຕາມຂາຍກໍຕ້ອງຕາມໃຫ້ສຸດທຸກຄົນເນາະ. ພາດໄປສອງໄມ້ ໂອເຄ ດຽວມາເບິ່ງນຳກັນ ອໍເດີນີ້. ໂອເຄ ສວຍ ໃຈເຢັນໆ ທຸກຄົນເນາະ ວິເຄາະໄປຕາມປະສົບການ 50 ປີ. ບໍ່ແມ່ນ ບໍ່ແມ່ນ ທຸກຄົນເບິ່ງເດີ ຖ້າວ່າມັນເປັນແນວໂນ້ມຂາລົງເນາະ ເຫັນບໍ່ ເປັນແທ່ງທຽນແດງທີ່ມາຫຼາຍແທ່ງເນາະ ແລ້ວກໍພັກໂຕຂຽວ ຄືແທ່ງນີ້ເນາະ ມັນເປັນແທ່ງພັກໂຕ. ຖ້າແທ່ງແດງລົງຍາວນີ້ ມີໂອກາດສະຫຼັບຂຶ້ນໄປເປັນຂຽວເນາະ. ຖ້າວ່າແທ່ງທຽນແດງກໍ່ໂຕນີ້ ມີໂອກາດທີ່ຈະລົງໄປຕໍ່ໄດ້ເນາະ. ດຽວເຮົາເບິ່ງຕອນທ້າຍ. ໂອເຄ ຂາຍເດີ ຖ້າມັນເປັນຂຽວ ເຮົາຈະຂາຍເດີ ຂາຍ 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 ຂາຍ. ຊ່ວງນີ້ມັນມີການປ່ຽນແປງຊ່ວງທ້າຍທຸກຄົນເນາະ ຂ້ອຍກໍເລີຍເອີ້ນຊ້າແດ່ເນາະ. ອໍເດີນີ້ມາເບິ່ງວ່າມັນຊິສະຫຼັບລົງມາໄດ້ບໍ່ເນາະ ວ່າມັນຊິສະຫຼັບລົງມາໄດ້ບໍ່. ກ້ຳກຶ່ງເນາະ ແທ່ງນີ້ກະເນັດວອລຸ່ມກໍຊິຂຶ້ນແດ່. ກະຈັ່ງຊັ້ນລະໂບ ເຫັນວ່າກະໄດ້ ມາ ຕາມແຜນໄວ້ກ່ອນທຸກຄົນເນາະ ການເດີນເງິນຂອງເຮົາເຊຟໆ. ມາ ເປັນແນວໂນ້ມຂາລົງເນາະ ຄືຈຸດນີ້ທີ່ໄດ້ເວົ້າທຸກຄົນເນາະ ຖ້າເສັ້ນໂຕນີ້ມາຕັດລົງມາແລ້ວ ເຮົາຕາມຂາຍເລີຍເນາະ ເຮົາຕາມຂາຍເລີຍ ມັນຈະເປັນແດງຫຼາຍກວ່າຂຽວເນາະ. ທີ່ຈິງແລ້ວມັນອອກມານີ້ກະແດງຫຼາຍກວ່າເນາະ. ຫາກະໄປ ໜຶ່ງ ສອງ ຫົກອໍເດີເນາະ ພາດສອງ ກຳໄລ 73 ຫຼຽນ. ໂອເຄ ໄປກັນຕໍ່ ໄປກັນຕໍ່ ໄປກັນຕໍ່. ມາ ໂອ້ ທຸກຄົນເນາະ ມັນສະຫຼັບຂຶ້ນມາ ໜຶ່ງ ສອງ ສາມ. ມາ ທຸກຄົນເນາະ ອໍເດີນີ້ຕາມເນັດວອລຸ່ມອີກບາດ ຂາຍ ຂາຍເດີ. ມາເບິ່ງນຳກັນເນາະ ວ່າມັນຊິສະຫຼັບມາຈັກແທ່ງ. ສ່ວນຫຼາຍແລ້ວສາມແທ່ງເນາະ ສູງສຸດສີ່ແທ່ງເດີທຸກຄົນເດີເນາະ. ມັນບໍ່ໝາຍຄວາມວ່າມັນຊິສະຫຼັບມາແບບ 10 ອໍເດີເລີຍ ບໍ່ແມ່ນເດ້ເນາະ. ສ່ວນຫຼາຍມັນສະຫຼັບ ຊ່ວງໜຶ່ງມັນກະປ່ຽນເນາະ. ເອົາມາເບິ່ງນຳກັນແທ່ງນີ້ ເພາະວ່າອິນດິເຄເຕີໂຕນີ້ເດີທຸກຄົນເດີ ໃຫ້ທຸກຄົນສັງເກດເບິ່ງອິນດິເຄເຕີໂຕນີ້ເດີ. ຖ້າວ່າເສັ້ນມັນຍັງຂະໜານກັນລົງມາເນາະ ເຮົາຈະຕາມຂາຍກ່ອນ. ຖ້າວ່າມັນຍັງຂະໜານ ເຮົາຈະຕາມຂາຍກ່ອນເນາະ ຈົນກວ່າມັນຈະຫ່າງອອກຈາກກັນເດີເນາະ. ໂຕນີ້ມັນຍັງບໍ່ຫ່າງອອກຈາກກັນນີ້ ມີໂອກາດທີ່ຈະລົງງາມໆໄດ້. ມາ ສາມໄມ້ຕິດແລ້ວທຸກຄົນເນາະ. ເອົາຈັກອີກສອງໄມ້ ຈະພໍດີເປັນຫ້າໄມ້ຕິດ ໄດ້ເປີດກ່ອງຂອງຂວັນເລີຍຄັບ. ມາ ໄດ້ບໍ່ໄດ້ກະເວົ້າໄວ້ກ່ອນທຸກຄົນເນາະ. ໂອ້ ແທ່ງນີ້ມັນຄືສະຫຼັບມາຫຼາຍແທ້ວະ. ໂອ້ ກືນກິນອີກເນາະ. ໂອເຄທຸກຄົນເນາະ ວັດດວງຂາຍເດີ ອໍເດີນີ້. ມາ ຕາມເນັດວອລຸ່ມໄປເນາະ. ທັງທີ່ແທ່ງທຽນມັນເປັນແທ່ງທຽນກືນກິນເນາະ ແທ່ງທຽນຂຽວເນາະ ກືນກິນແທ່ງທຽນແດງໂຕນີ້. ມາ ເຮົາຕ້ອງວັດກັນສັກຕັ້ງເນາະ ວ່າໂຕໃດມັນຊິໄດ້ຜົນ. ສ່ຽງແຕ່ວ່າຂຽວມັນສະຫຼັບມາຫຼາຍແລ້ວທຸກຄົນເນາະ ເຫັນບໍ່? ໜຶ່ງ ສອງ ສາມ ສີ່ແລ້ວ ເຫັນບໍ່? ໂອ້ ໂອ້ ອໍເດີນີ້ກ້ຳກຶ່ງຢູ່ໃດ໋ທຸກຄົນເນາະ. ຈິດໃຈໜຶ່ງກະມັກຢູ່ ແຕ່ວ່າ ປຶບ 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 ແດງ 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 ປຶບ. ໂອ້ຍ ເສຍດາຍທຸກຄົນເນາະ. ໂອ້ ຕັດສິນໃຈຜິດພາດສຳລັບອໍເດີນີ້. ທີ່ຈິງແລ້ວ ມັນຂຶ້ນຂຽວນີ້ກະມີເຫດຜົນຄືກັນເນາະ ຄືທີ່ໄດ້ເວົ້າເນາະ ມັນເປັນແທ່ງທຽນກືນກິນເນາະ. ມັນສະຫຼັບມາຫຼາຍແລ້ວເນາະ ສູງສຸດຄືທີ່ຂ້ອຍເວົ້າ ມັນສະຫຼັບມາສີ່ແທ່ງເນາະ ກໍແມ່ນອີ່ຫຼີທຸກຄົນເນາະ ແຕ່ວ່າຕາມເນັດວອລຸ່ມໄປ. ໂອເຄ ອໍເດີນີ້ທຸກຄົນ ປັບເງິນເດີ ຂາຍເດີ ອໍເດີນີ້ຂາຍກ່ອນ ຂາຍ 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 ຂາຍ. ທີ່ຈິງນີ້ຢາກຕາມເນັດວອລຸ່ມ ແຕ່ວ່າມັນເປັນແທ່ງທຽນແດງໂຕນີ້ເດີທຸກຄົນເດີເນາະ ມັນອັນຕະລາຍເດີ ຖ້າວ່າແທ່ງມັນບໍ່ທະລຸເສັ້ນໂຕນີ້ຂຶ້ນໄປນີ້ ມັນຈະກັບລົງມາເນາະ. ໂອ້ ທະລຸເສີຍເນາະ ໂອ້ ທະລຸອີ່ຫຼີ. ໂອ້ ການຟ້າວເຂົ້າອໍເດີເວີຍ ແທ່ງນີ້ ການຟ້າວໜ້ອຍໜຶ່ງທຸກຄົນເນາະ. ຖ້າວ່າຕາມເນັດວອລຸ່ມນີ້ ເຮົາຈະຕາມຊື້ເນາະ ແຕ່ວ່າສວນເນັດວອລຸ່ມໄປ ຕາມແນ່ສວນແນ່ນີ້ແຫຼະທຸກຄົນເນາະ. ມາ ຢູ່ທີ່ການຕັດສິນໃຈ. ໂອເຄ ທະລຸເລີຍບາດນີ້. ໂອ້ ໂອເຄ ໂອເຄ ມາ ເຫັນບໍ່ເນາະ ມັນກະ ຊ່ວງນີ້ກະຍັງຄ່ອນຂ້າງທີ່ຈະສະຫຼັບເປັນສ່ວນໃຫຍ່ເດີທຸກຄົນເດີເນາະ ຫຼືວ່າອອກສວນສີ່ແທ່ງທຽນເປັນສ່ວນໃຫຍ່ເນາະ. ຊ່ວງໄຊເວນີ້ໃຊ້ເທັກນິກງ່າຍໆເລີຍທຸກຄົນເນາະ ສວນສີ່ແທ່ງທຽນລໍຖ້ານີ້ກະໄດ້ຜົນແລ້ວເນາະ ຢ່າງໜ້ອຍອັດຕາຊະນະມັນກະສູງແລ້ວເນາະ. ໂອເຄ ປັບເງິນມາ. ໂອເຄທຸກຄົນ ອໍເດີນີ້ຕາມເນັດວອລຸ່ມຊື້ລອງເບິ່ງມາ ອໍເດີນີ້ລອງຕາມເບິ່ງເດີ ແຕ່ວ່າເຮົາບໍ່ໄດ້ຕາມຂາຍເນາະ ອໍເດີນີ້ ແຕ່ວ່າຕາມເນັດວອລຸ່ມເນາະ. ທີ່ຈິງຂາຍໄປສອງໄມ້ແລ້ວທຸກຄົນເນາະ ຄວນທີ່ຈະຕາມຂາຍອີກກໍເປັນການດີ ແຕ່ວ່າມາ ແທ່ງທຽນມັນລົງມາຍາວຈັ່ງຊີ້ ລອງຕາມເບິ່ງ ອັນຕະລາຍເດ້ແບບນີ້ເນາະ ຖ້າວ່າເຮົາບໍ່ຕາມຂາຍໃຫ້ສຸດເນາະ ຕາມແນ່ສວນແນ່ນີ້ອັນຕະລາຍເນາະ. ດຽວມາເບິ່ງນຳກັນວ່າມັນຊິສະຫຼັບບໍ່ເນາະ ສຳລັບແທ່ງນີ້ ຂຶ້ນໄດ້ ຂຶ້ນໄດ້ ໂອ້ ອຶບ ໂອ້ ທຸກຄົນເນາະ ບໍ່ໄດ້ ໂອ້ ເສຍດາຍ ບໍ່ຕາມລົງມາໃຫ້ມັນສຸດຊະເນາະ. ໂອ້ ໂອເຄ ບໍ່ເປັນຫຍັງ ຜ່ານໄປສາມໄມ້. ເຫັນບໍ່ທຸກຄົນເນາະ ຖ້າວ່າເຮົາຕາມຂາຍລົງມາເລື້ອຍໆກໍດີເນາະ ແຕ່ວ່າຂ້ອຍໄປຊື້ໄມ້ນີ້ເນາະ ທີ່ຈິງກໍຂາຍ ຂາຍ ຂາຍ ຂາຍຢ່າງດຽວແລ້ວເນາະ. ມາ ໃຈເຢັນໆ ໃຈເຢັນໆ. ອໍເດີນີ້ບໍ່ທັນເດີທຸກຄົນເດີເນາະ ດຽວເຮົາເບິ່ງ ອຸ້ຍ ລົງມາແດງງາມເນາະ ລົງມາແດງງາມ. ລໍຖ້າແປັບໜຶ່ງທຸກຄົນເນາະ ລໍຖ້າແປັບໜຶ່ງ. ມາ ດຽວເຮົາມາເບິ່ງເປັນອໍເດີຕໍ່ໄປເດີທຸກຄົນເດີເນາະ. ສຳລັບແທ່ງທຽນທີ່ມັນລົງມາຍາວເນາະ ລົງມາຍາວເນາະ ແລະ ຖ້າວ່າມັນລົງມາຕໍ່ໆກັນຫຼາຍໆແທ່ງເນາະ ຫຼາຍໆແທ່ງນີ້ ເຮົາຈະເບິ່ງດີໆເນາະ ເບິ່ງດີໆກ່ອນວ່າແຮງຂາຍນີ້ມັນເລີ່ມເບິດແລ້ວບໍ່ ຫຼືວ່າຍັງເຂົ້າມາແຊກ. ຖ້າແທ່ງທຽນຂຽວພັກໂຕນີ້ຈະເປັນການດີເນາະ. ຍັງລົງມາແດງຕໍ່ ສະແດງວ່າມັນຈະລົງມາແດງສອງສາມໄມ້ ສູງສຸດກາຍເປັນຂຽວ. ໂອເຄ ມາເບິ່ງນຳກັນເດີ ຊູມເບິ່ງຍ້ອນຫຼັງນີ້ ລົງມາຄ່ອນຂ້າງຕ່ຳແລ້ວທຸກຄົນເນາະ ຄ່ອນຂ້າງຕ່ຳແລ້ວ. ປັບເງິນທຸກຄົນເນາະ ການເດີນເງິນຂອງຂ້ອຍເນາະ 20 40 80 160. ໂອເຄ ໂອເຄທຸກຄົນເນາະ ອໍເດີນີ້ຂ້ອຍຈະຂໍຕາມຊື້ບາດໜຶ່ງເດີ ຊື້ບາດໜຶ່ງ ຊື້ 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 ມາ ມາເບິ່ງນຳກັນເນາະ ສວນເທຣດລອງເບິ່ງເນາະ ທີ່ຈິງກໍຍັງອັນຕະລາຍຢູ່. ມາ ດຽວມາເບິ່ງນຳກັນເນາະ ສາເຫດທີ່ວ່າຊື້ເດີທຸກຄົນເດີເນາະ. ລົງມາແດງນີ້ ໜຶ່ງ ສອງ ສາມ ສີ່ ຫ້າ ແລ້ວເນາະ. ມີໂອກາດພັກໂຕໄດ້ສຳລັບແທ່ງນີ້ ເອີ້ນວ່າເປັນແທ່ງທຽນພັກໂຕ. ມາ ຂຶ້ນໄດ້ບໍ່? ຍັງລົງມາເກັບເອົາໄສ້ມັນເນາະ. ປຶບ ໂອ້ ທຸກຄົນ ພາດຮອດສີ່ໄມ້ເສຍເນາະ ພາດຮອດສີ່ໄມ້ເສຍ. ໂອເຄ ໂອ້ຍ ບໍ່ໄດ້ຕິຈັ່ງຊີ້. ເອົາຫາແປັບໜຶ່ງທຸກຄົນເນາະ ຫາແປັບໜຶ່ງ. ໂອ້ ມັນມາຂຶ້ນແທ່ງນີ້ວ່າ. ມາທຸກຄົນເນາະ ຂໍສວນອີກບາດໜຶ່ງເດີ ຂໍສວນອີກບາດໜຶ່ງ. ເກ ຊື້ເດີ ຊື້ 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 ຂໍຊື້ໄປອີກບາດໜຶ່ງ. ຂຶ້ນຂຽວເນາະແທ່ງນີ້ ຂຶ້ນຂຽວ. ໂອ້ ຂຶ້ນຕອນທ້າຍເນາະ ມາເບິ່ງນຳກັນວ່າຈະໄດ້ບໍ່. ຖ້າວ່າຊື້ກໍຕ້ອງຊື້ໃຫ້ສຸດແຫຼະທຸກຄົນເນາະ ຖ້າວ່າໄດ້ຕາມແລ້ວເຮົາບໍ່ຕາມນີ້ ເຮົາຈະເສຍດາຍ. ແຕ່ວ່າແທ່ງນີ້ກໍອັນຕະລາຍຢູ່ ມັນຂຶ້ນຂຽວຕອນທ້າຍເນາະ. ມາ ດຽວມາເບິ່ງນຳກັນ ຂຶ້ນໄດ້ ຂຶ້ນໄດ້ແທ່ງນີ້. ດຽວເຮົາມາເບິ່ງນຳກັນເນາະວ່າຈະໄດ້ບໍ່. ໄດ້ນະ ຈັ່ງໃດກໍຂຽວໄດ້ນະ. ໂອເຄ ໂອ້ ທຸກຄົນເນາະ ຂ້ອຍລືມ. ໂອ້ ທີ່ຈິງມັນໄປ 320 ໂອ້ ຕົວເອງໄປ 220 ທຸກຄົນເນາະ ລືມ. ໂອ້ ບໍ່ໄດ້ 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 ໄມ້ທີຫ້າ ເຫັນບໍ່? ປາດໂທ້ ທຸກຄົນເນາະ ສະໄລແຕ່ຈັບໂທລະສັບ ໂອ້ຍ ຂໍໂທດ ຂໍໂທດ ປ້າ ເອົາໄປເອົາມາແລ້ວກຳໄລໜຶ່ງຫຼຽນ ບໍ່ແມ່ນຕິຈັ່ງຊີ້. ປົກກະຕິເຮົາຕ້ອງໄປ 320 ເນາະ ຄິດວ່າຕົວເອງກົດສາມເທື່ອທຸກຄົນເນາະ ທີ່ຈິງເປັນສອງເທື່ອ. ໂອ້ ບໍ່ໄດ້ ບໍ່ໄດ້ ລືມທຸກຄົນເນາະ ລືມເບິ່ງດີໆ. ບໍ່ເປັນຫຍັງ ບໍ່ເປັນຫຍັງ ມາ ເວລາຍັງຢູ່ທຸກຄົນເນາະ. ໂອ້ ໄມ້ນີ້ນີ້ ຄັນວ່າເຮົາໄປ 320 ເຮົາກໍໄດ້ກຳໄລມາຫຼາຍແລ້ວເດເນາະ. ເສຍດາຍ ເສຍດາຍ ເສຍດາຍ. ທີ່ແຫຼະທຸກຄົນເນາະ ຖ້າວ່າເຮົາໄດ້ຕາມເດີເນາະ ທີ່ຈິງແລ້ວນີ້ ຖ້າວ່າເຮົາຕາມຊື້ ເຮົາຕ້ອງຕາມໃຫ້ສຸດກ່ອນເນາະ ໃນຊ່ວງທີ່ມັນລົງມາຕ່ຳເນາະ ແລະ ຊ່ວງນີ້ເຮົາຕາມຂາຍນີ້ ເຮົາຈະຂາຍໃຫ້ສຸດ ເຫັນບໍ່? ຄືໂຕນີ້ຂ້ອຍໄປຂາຍສອງໄມ້ເນາະ ແລ້ວໄປຊື້ ໄປຊື້ແລ້ວແນ່ນອນເນາະ ມັນຈະລົງມາແລ້ວເນາະ ມັນລົງມາແດງຈັ່ງຊີ້ເນາະ. ມາ ໂອເຄທຸກຄົນເນາະ ເພື່ອເປັນການໄດ້ກຳໄລໄວເນາະ ຂ້ອຍຈະຂໍປັບຂຶ້ນເປັນອໍເດີລະ 50 ຫຼຽນເດີທຸກຄົນເດີ. ຕົ້ນທຶນ 2,000 ນີ້ເນາະ ເຮົາສາມາດໄປອໍເດີ 50 ຫຼຽນໄດ້ເນາະ ແຕ່ວ່າສູງສຸດບໍ່ໃຫ້ກາຍໄມ້ລະ 100 ເນາະ. ຂ້ອຍຈະຂາຍເດີ ແທ່ງນີ້ ຂ້ອຍຈະຂາຍເດີເນາະ ຂ້ອຍຈະຂາຍລົງມາກ່ອນ. ມາ ດຽວລອງເບິ່ງເນາະ ເພາະວ່າແທ່ງຂຽວໂຕນີ້ມັນຂຶ້ນໄປສູງເນາະ ເນັດວອລຸ່ມຊີ້ຂຶ້ນເນາະ ຖ້າມັນເປັນຊົງໄຊເວນີ້ ມີໂອກາດສະຫຼັບລົງມາແດງໄດ້. ແຕ່ວ່າແທ່ງນີ້ກໍຍັງເປັນແທ່ງທຽນນ້ອຍຢູ່ເນາະ. ດຽວມາເບິ່ງນຳກັນເດີ ຖ້າວ່າໄດ້ຕາມເນາະ ເຮົາຕ້ອງຕາມໃຫ້ສຸດ ເອົາກຳໄລຈັກ 200 ຫຼຽນກໍພໍໃຈແລ້ວເນາະ ສຳລັບມື້ນີ້. ດຽວມາເບິ່ງນຳກັນ ຖ້າວ່າວິນ ໂອ້ ເຮົາປັບເງິນໄດ້ນີ້ກະ 200 ຫຼຽນທຸກຄົນເນາະ. ດຽວມາເບິ່ງນຳກັນ. ໂອເຄ ວິນເນາະ ສະໄລແຕ່ເບິ່ງກຳໄລ. ໂອເຄ ມາ ໄປກັນຕໍ່. ເອົາເງິນບໍ່ຄືນບາດນີ້ເນາະ. ຣີເຟຣຊບາດໜຶ່ງ. ໂອເຄ ມາ ປັບເງິນເນາະ ປັບເງິນ ເດືອນລະ 50. ໂອເຄທຸກຄົນເນາະ ຊົງໄຊເວເດີ ຊົງແທ່ງທຽນສະຫຼັບແບບນີ້ ຂາຍ. ເອົາ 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 ຢ່າຟ້າວລົງມາແດງແມ. ໂອ້ ທຸກຄົນເນາະ ຖ້າມັນເປັນຂຽວເນາະ ສະຫຼັບລົງມານີ້ງາມເລີຍ ຕາມເນັດວອລຸ່ມ. ແຕ່ວ່າລົງມາແດງກ່ອນນີ້ອັນຕະລາຍເດີ. ນະ ວ່າແລ້ວ. ໂອ້ ທຸກຄົນເນາະ ໂອ້ຍ ເສຍດາຍ ເສຍດາຍ ກົດອອກອໍເດີໄປເນາະ ມັນດີດປຶບລົງມາເລີຍເນາະ ກີ້ນີ້ເນາະ. ປ້າ ເສຍດາຍຂະໜາດ. ບໍ່ເປັນຫຍັງ ບໍ່ເປັນຫຍັງ ລໍແປັບ ລໍແປັບ. ສະແດງວ່າຍັງເປັນໄປຕາມເຕັກນິກເຮົາຢູ່ເນາະ ເຮົາກໍບໍ່ເປັນຫຍັງ. ພໍດີເຮົາກົດໄວຊື່ໆເນາະ ໃຫ້ມັນປ່ຽນກ່ອນຈະກົດນີ້ເປັນການດີ. ມາ ສະແດງວ່າເລີ່ມລະທຸກຄົນເນາະ ມີໂອກາດທີ່ຈະກັບມາເປັນໄຊເວໄດ້ເນາະ. ມີໂອກາດທີ່ຈະເປັນໄຊເວໄດ້. ຖ້າແທ່ງນີ້ຂຶ້ນຂຽວເດີ ເຮົາຈະກຽມຂາຍເລີຍເນາະ ກຽມຂາຍເລີຍ. ຖ້າແທ່ງນີ້ຂຶ້ນຂຽວສູງ ກຽມຂາຍ. ຖ້າລົງມາແດງ ເຮົາກຽມຊື້ເນາະ ເອົາຈັ່ງຊັ້ນຊະເນາະ ແທ່ງນີ້. ມາ ທຸກຄົນເນາະ ອໍເດີນີ້ຂາຍເດີ ຖ້າເປັນຂຽວຂາຍເດີ ຂາຍຄືເວົ້າເນາະ. ມາ ເອົາເບິ່ງນຳກັນ ວ່າມັນຊິສະຫຼັບລົງມາບໍ່ ຫຼືວ່າຊິຂຶ້ນໄປເປັນຂຽວຈັ່ງໃດເນາະ. ແຕ່ວ່າເບິ່ງຈາກທີ່ຜ່ານມານີ້ກະຍັງອັນຕະລາຍຢູ່ເນາະ ແຮງຊື້ກະເລີ່ມມາແຮງເນາະ. ເລີ່ມມາແຮງເສັດ ໂຕນີ້ກະເລີ່ມໂກ່ງເນາະ ແຕ່ວ່າຍັງບໍ່ຕັດເທື່ອເນາະ. ສະນັ້ນມີໂອກາດໄຊເວຫຼາຍກວ່າ ມີໂອກາດໄຊເວຫຼາຍກວ່າ. ໂອ້ຍ ບໍ່ໄດ້ ຊິຂຶ້ນສາມຂຽວງາມໆເລີຍເນາະ. ໄດ້ບໍ່? ໂອ້ ແດງລູກແດງ ປຶບ ລຽບຮ້ອຍທຸກຄົນເນາະ. ນີ້ ເຫັນບໍ່? ໄດ້ຜົນຢູ່ ແຕ່ວ່າຊ່ວງນີ້ກະເອີ້ນວ່າເປັນແທ່ງທຽນຄູ່ມາແດ່ເດີທຸກຄົນເດີເນາະ. ຂຽວມາສອງ ຂຽວສອງ. ມາທຸກຄົນເນາະ ຕອນນີ້ກຳໄລມາ 93.5 ຫຼຽນເດີ. ດຽວຂ້ອຍຈະເອົາໃຫ້ມັນຮອດກຳໄລ 100 ຫຼຽນໃນຮອບນີ້ເນາະ. ໄປອໍເດີ 10 ຫຼຽນເດີ. ຖ້າວ່າວິນໄມ້ນີ້ເຮົາຈະພັກເນາະ ອໍເດີນີ້ຕາມຊື້ເລີຍ. ມາ ຕາມຊື້ເລີຍ. ຕາມຊື້ເລີຍ. ດຽວເຮົາມາເບິ່ງນຳກັນເດີ. ຕາມເຕັກນິກເດີທຸກຄົນເນາະ ຕາມເຕັກນິກ. ຖ້າຊົງໄຊເວນີ້ມີໂອກາດເນາະ ມີໂອກາດສະຫຼັບສວນສີແທ່ງທຽນໄດ້. ດຽວເຮົາມາເບິ່ງນຳກັນ. ອ້າວ ບໍ່ວ່າຊິລົງມາແດງ. ດຽວມາລຸ້ນມານຳກັນເນາະ. ໂອ້ ແຮງຂາຍ. ບໍ່ວ່າຊິບໍ່ຂຶ້ນຂຽວໃຫ້ ໄປ 10 ຫຼຽນຜູ້ໃດ. ໂອ້ ທຸກຄົນເນາະ ໄປໄມ້ນ້ອຍນີ້ ຫ້ວຍ ໂອ້ ສະວິງແຮງແທ້. ໂອ້ ບໍ່ຂຶ້ນທຸກຄົນເນາະ. ໂອ້ ສະແດງວ່າຍັງລົງມາຕໍ່. ບໍ່ເປັນຫຍັງເນາະ ໄປ 10 ຫຼຽນ. ໂອ້ ຢາກໄດ້ກຳໄລ 10 ຫຼຽນກໍຍາກເນາະ. ເອົາ ບໍ່ເປັນຫຍັງ ດຽວມາເບິ່ງນຳກັນເນາະ. ຫຼັງຈາກທີ່ເຮົາມີກຳໄລເດີທຸກຄົນເດີເນາະ ພະຍາຍາມຮັກສາກຳໄລໄວ້ແດ່ເນາະ. ບໍ່ໝາຍຄວາມວ່າເຮົາຊິໄປໄມ້ໃຫຍ່ຂຶ້ນ ໃຫຍ່ຂຶ້ນ ບໍ່ແມ່ນເນາະ. ເຮົາໄປໄມ້ນ້ອຍໆເອົາເນາະ ຈາກ 10 ແລ້ວກໍຄູນເປັນ 20. ອໍເດີນີ້ຊື້ເລີຍທຸກຄົນເນາະ ບໍ່ຄິດຫຼາຍ ຂ້ອຍຈະຕາມຊື້ເລີຍມາ. ຈັດຊື້ຂຶ້ນໄປແລ້ວເນາະ ສຳລັບແທ່ງນີ້ ດຽວມາເບິ່ງນຳກັນ. ຕາມຊື້ຢ່າງດຽວເລີຍບາດນີ້ເນາະ. ດຽວລອງສວນເທຣດລອງເບິ່ງເດີ ມີໂອກາດທີ່ຈະລົງມາແດງຕໍ່ໄດ້ເນາະ ຕາມທີ່ເບິ່ງແນວໂນ້ມແລ້ວ. ແຕ່ວ່າ ໂອ້ໂຫ ບໍ່ຄິດວ່າຊິລົງມາຍາວຂະໜາດນີ້. ຢ່າງໜ້ອຍກໍພັກໂຕໃຫ້ແດ່ທຸກຄົນເນາະ. ໂອ້ ເອົ້າ ຈັ່ງໃດລູກ ຂຶ້ນໄດ້ບໍ່? ພັກໂຕບໍ່? ຂຽວບໍ່? ຢ່າລົງມາຢອກ. ຂຽວໄດ້ ແທ່ງນີ້ຂຽວໄດ້. ໂອ້ ຈວດເລີຍທຸກຄົນເນາະ. ກຳໄລ 102 ຫຼຽນເນາະ ກຳໄລ 102 ຫຼຽນເນາະ. ປະມານນີ້ທຸກຄົນເນາະ. ທີ່ຈິງກະກຳໄລເນາະ ຕາມແຜນເນາະ ທີ່ໄດ້ວາງໄວ້ເນາະ ການເດີນເງິນກໍບໍ່ພາດເກີນຫ້າໄມ້ເນາະ. ຖ້າວ່າລໍຈັງຫວະດີໆ ບໍ່ພາດເກີນສີ່ໄມ້ຊ້ຳເນາະ ເຫັນບໍ່? ຖືວ່າງາມໆເລີຍ ຮອບນີ້ກະເບົາໆ ທຸກຄົນເນາະ ຄ່ອຍໆເກັບກຳໄລເອົາເນາະ ພຽງແຕ່ 10 ເປີເຊັນເນາະ. ບໍ່ ຕົ້ນທຶນ 2000 ຂ້ອຍມີກຳໄລແຕ່ 200 ເນາະ. ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວ. ໂອເຄທຸກຄົນເນາະ ສຳລັບຮອບນີ້ກະປະມານນີ້ເນາະ ຜ່ານມາ 20 ປາຍນາທີ ຂ້ອຍເອງກະມີກຳໄລເນາະທຸກຄົນ. ບໍ່ວ່າຈະງົບນ້ອຍງົບຫຼາຍ ກະພະຍາຍາມບໍລິຫານຕົ້ນທຶນຂອງຕົວເອງເນາະ. ຖ້າວ່າງົບເຮົາບໍ່ຫຼາຍແທ້ໆ ກະບໍ່ຈຳເປັນຕ້ອງຄູນເງິນປານນັ້ນກະໄດ້ເນາະ ເດີນສະເໝີເອົາ ແລະ ລໍຖ້າໄມ້ທີ່ເຮົາໝັ້ນໃຈແທ້ໆເນາະ. ລໍຖ້າໄມ້ທີ່ເຮົາໝັ້ນໃຈແທ້ໆ. ຖ້າວ່າໄມ້ໃດທີ່ເຮົາບໍ່ໝັ້ນໃຈ ເຮົາບໍ່ຈຳເປັນຕ້ອງອອກເນາະ ລໍຖ້າແຕ່ໄມ້ໝັ້ນໃຈເຂົ້າໄປເນາະ. ບໍ່ຈຳເປັນຕ້ອງເຂົ້າທຸກໆນາທີເນາະ ທຸກໆອໍເດີ ເຮົາສາມາດທີ່ຈະຜ່ານໄປກ່ອນເນາະ ເບິ່ງໄປກ່ອນ ຈະເຂົ້າອໍເດີຈະເປັນການດີເນາະ. ແຕ່ລະເທັກນິກເດີທຸກຄົນເດີ ນຳໃຊ້ໃຫ້ມັນຖືກຊ່ວງຂອງກຣາຟເນາະ ຄືເນັດວອລຸ່ມເນາະ ຊ່ວງໄຊເວມັນກະໄດ້ຜົນ ຖ້າວ່າຊ່ວງທີ່ມັນເປັນເທຣນ ມັນກະອາດຈະພາດແດ່ເນາະ. ແຕ່ຫຼັກໆແລ້ວການຄູນເງິນ ການເດີນເງິນຂອງເຮົາກະເປັນສິ່ງສຳຄັນເດີທຸກຄົນເດີເນາະ ເປັນສິ່ງສຳຄັນເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ເອົາປະມານນີ້ກ່ອນເນາະ ພັກກ່ອນ. ເອົາໄວ້ເປັນມື້ໜ້າເນາະ ຂ້ອຍຈະມາເປີດມີດຕິງເທຣດອີກຄືເກົ່າ. ຖືວ່າຂອບໃຈທຸກຄົນທີ່ເຂົ້າຮ່ວມເນາະ ກະພະຍາຍາມຕັ້ງໃຈສຶກສາທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງ ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ. ຖ້າงั้ນກໍຕ້ອງໄດ້ສຶກສາໃຫ້ມັນດີໆເດີ. ໂອເຄ ບາຍບາຍ ເຈີກັນໃໝ່ຮອບຕໍ່ໄປເດີທຸກຄົນເດີ.